ເອົາ ຊິເບິ່ງວິທີຫໍ່ບາດ. ລອງເບິ່ງ ລອງເບິ່ງວ່າ. ເອົາໄວ້ນີ້ກ່ອນ ສີ່ໜ່ວຍບໍ່? ສີ່ໜ່ວຍ. ເຂົາບໍ່ໄດ້ໃຊ້ ເຂົາເອົາມາເຈາະອັນນີ້ ແລ້ວສຽບອັນນີ້ນະ ເຮີ້ຍ. ຕົວນັ້ນໄປບ້ານເດີມເດີ ມີແນວວັນມັນ ວັນຮູ ຫຶ? ມີຮູຢູ່ ແຕ່ວ່າມັນຜ່າ ເຮົາບໍ່ຢາກໃຫ້ມັນຂາດ ມັນຢາກຊິອອກໜ້າ ເຈາະເຂົ້າໄປນີ້ ເຈາະຝາມັນໃຫ້ມັນຍັງ. ອັນລູກຂ້ອຍນະ ມັນຄືຄົນ ຫົວເຈົ້າມັນຄືກັນນີ້. ນີ້ ພໍ່ໃຫຍ່ຊວນສູບໄຟ ຊວນສູບໄຟ ນີ້ທາງນີ້ ທາງພຸ້ນກໍຄື ນີ້ມີ ກໍມ່ວນໄປ ໄອ້ຕົວມັນ ໄປຊຳ ໄປຊຳ ມັນເຂົ້າເຂົາເກມາໃຫ້ເຮັດອັນນີ້ ຕົ້ນທຽນໃຫ້ແດ່ ເຂົ້າ ເຂົ້າສີ່ໜ່ວຍນັ້ນ ນັ້ນ ປະມານ ຫາໄມ້ໄຜ່ໃຫຍ່ສ່ຳໂຄດ ໄຜ່ນ້ອຍ ໄມ້ໄຜ່ອັນນັ້ນ. ໄປພໍ້ກັນຢູ່ພຸ້ນ ເຈົ້າບໍ່ຮູ້ຮ້ານເຈົ້າຂອງ. ໃສ່ ເອົາຕົວໃໝ່ມາຖັກ ໃສ່ຈັກເສັ້ນເດີ 15 ເອີ 15 ເນາະ 15 ບໍ່ແມ່ນ ຖາມ ໃສ່ກິນນີ້ກ່ອນ ຖາມໃຫ້ລູກຫຼານຮູ້ຄວາມຮູ້ຕໍ່ໄປ ມີວິທີຫໍ່ນາ ເອີ 15 ເອີ ເບິດຜູ້ເຖົ້ານີ້ບໍ່ຍັງເດ້ຜູ້ເຖົ້າ ເອີ ຈັ່ງວ່າຫັດ ຫັດໃຫ້ເພິ່ນ ນີ້ກໍເຖົ້າອີກ ນີ້ກໍເຖົ້າອີກ ເອີ ຫັດໄວ້ ຫັດໄວ້ ເຖົ້າບໍ່ທັນເປັນ ກຳລັງຊິເປັນບັດ ເອີ ເອີ 15 ເອີ ຂາຈັ້ງມັນ 15 ເນາະ ຂາຈັ້ງມັນ 15 ຄື ເອີ ຄັນສານຊຸມໃສ່ 10 ອັນ 15 ນີ້ກໍຕອກຢ່າງ ສານຊຸມ ສານຊຸມເທົ່າໃດບັດນີ້ ຕອກສານ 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 21 ບໍ່ ບໍ່ ເສົາມັນຕົວນີ້ ເສົານີ້ 15 ເນາະ ເອີ ຕົວນີ້ 15 ມັນກໍຕ້ອງ 20 ກວ່າເຊັນລະ ເອີ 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 ຕົວນີ້ ສຳພາດເພື່ອໃຫ້ລູກຫຼານລຸ້ນຕໍ່ໄປໄດ້ຮູ້ ເອີ ເຂົາຊິໄດ້ຫໍ່ເປັນ ນີ້ເປັນລະ ເອີ ເປັນລະ ນີ້ກໍຖືວ່າເປັນ ເອີ ສຳພາດລຸ້ນ 70 ຂຶ້ນເດ້ນີ້ ເອີ ລຸງ 80 ບໍ່ລຸງເຈົ້າ ລະວັງມັນບາດມືເຈົ້າຂອງນຳ ແຫຼະ ມັນເຖິງບໍ່ ນີ້ລຸງໃຫຍ່ກວ່າໝູ່ລະ ແບບເກົ່ານີ້ ແບບເກົ່າ ທັກໄປມັດກ່ຽວອອກຂຶ້ນມາແລ້ວ ທັງພີ້ ເອົານີ້ ໃສ່ແລ້ວຂ້າງລະສອງ ເອົາດູ ຄົບແລ້ວ ຄົບແລ້ວ ໃສ່ແລ້ວ 15 ເອົາດູ ພໍແລ້ວບໍ່ ຕົວນັ້ນແລ້ວ ແລ້ວ ແລ້ວ ຊິໄປຮ້ອງ ຊິໄປບາດໄປຮ້ອງແຕ່ພຸ້ນ ທັງນີ້ ອັນນັ້ນນະ ຮຽກຈະເຮັດຫ້ອຍນ້ຳ ຈະລ້າງ ແຕ່ບໍ່ຍາກ ມັນແດດ ຫາໝ່ອງມັນຮົ່ມ ຮົ່ມແລ້ວບໍ່ ເອີ ມັນ ເອີ ບໍ່ແລ້ວ ເອີ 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 ເອົາເສັ້ນໃໝ່ອີກ ມັນ ຄັນຖັກເລີຍມັນຊິຍາກ ແລ້ວເສົາທາງນີ້ມັນບໍ່ມີເດ້ນີ້ ເສົານັ້ນ ນີ້ ນີ້ເດ້ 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 ບໍ່ທັນເອົາຂຶ້ນ ເອົາໃສ່ ເອົາໃສ່ໄປແລ້ວ ເອົາໃສ່ໄປແລ້ວ ເຮົາກໍຈັ່ງເອົາຂຶ້ນ ເອົາຂຶ້ນເສົາ ເອີ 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 ຊິເປັນຫຍັງ ເອີ ຊິເປັນຫຍັງ ມາເດີ ຕ່ວ່າຄັນຖ້າເຮົາບໍ່ມັດໄວ້ ມັນກໍຊິຢ່ອນລົງ. ມັນກໍແລ່ນມາພີ້ແລ້ວ. ທັງຊິແມ່ນທັງໜ້ອຍໆ ເປັນທັງຫົວເນາະ ຫົວໜາກຢູ່ທາງນີ້ເນາະ. ນີ້ກໍຂຶ້ນມາຄືກັນບໍ່ນີ້? ຮະ? ບໍ່ ຜົມຊິໄປເອົາອັນຫຼວງພໍ່ມາໃສ່. ເອົາມາໃສ່ຕິລະ? ເບິ່ງລະ ພໍເປີດບ້ານ ເບິ່ງລູກເປີດບ້ານ. ຊິໃສ່ບາດບໍ່? ຜ່ານມານີ້ ຜ່ານມາມັດເຂົ້າຫາງ. ຊິໃສ່ບາດໃດເນາະ? ບໍ່ໃສ່ບາດໃດ ເພາະວ່າຄັນມັນຫໍ່ໃຫຍ່ນະ ຊິເອົາຜົມມາໃສ່ກັນແບບນີ້. ໃສ່ຈົນມັນແໜ້ນເລີຍ. ບໍ່ແໜ້ນບໍ່ໄດ້. ຄືກັນ ເອົາປາກເຂົ້າຄືກັນ. ແມ່ນຢູ່ດອກ ຕັນກຸ້ງຄືກັນ. ທີ່ຈິງກໍບໍ່ວ່າເວີຍ ຍາມທີ່ອັນນີ້ກໍມັນເປັນວັນພະ. ຍັງແຕ່ໄມ້ມັນເນາະ ເພິ່ນຊິເອົາພະມາໃສ່ ເພິ່ນຊິເອົາພະມາໃສ່ຍັດໃຫ້ມັນຂັງ. ເພາະນັ້ນຕົວນີ້ກໍຖອດໃໝ່ທີ່ມັນໄປທາງດຽວກັນເລີຍ. ຖອດໃໝ່ກໍໄປທາງດຽວກັນ ມັນຕ້ອງເອົາມາພີ້ເດ້. ຄືພິທີຫໍ່ບາດ ລຸ້ນຕໍ່ໄປຕ້ອງເມືອຮຽນໄວ້ ຈັ່ງຊິເປັນ. ມັນຊິເຮັດງ່າຍຢູ່ດອກ ມັນມີເສົາຢູ່ແລ້ວ. ເຮັດເສົາແລ້ວ ມັນກໍເລີຍ ນັ້ນລະ ນັ້ນລະ ທຳມະ ເອົາ ມັນຂອງເກົ່າ. ມັນລັກສະນະເຮົາສານຊຸ່ມນັ້ນນະ. ປະມານທີ່ ອອກຂຸນ ສາມເດືອນມັນ. ຕີນຍັງຊິເຂົ້າອີກໄດ້ຢູ່ດອກ. ຍັງຊິເອົາມາມັດໃໝ່ໄດ້ ຕີນດຽວມາມັດໃໝ່ ມັດ ຕົວນີ້ມາອົກນີ້ ມາອົກນີ້ຕ້ອງ ຕົວນີ້ມັດ ຕົວນີ້ກໍມາມັດເສັ້ນມາ ຫ່າງເສັ້ນ. ເອົາອີກຕິລະ ມັນເສົາບໍ່ຄົບ. ພີ້ ຕົວພີ້ມັນຢູ່ພີ້ ຕົວນີ້ມັນໄປຢູ່ພຸ້ນຕິລະ ມັນ ດຶງເອົາໄປກໍໄດ້ຕົວະ. ນີ້ໆ ຍັບມານີ້. ຍັບໄປເອົາ ຍັບໄປ. ວ່າຢູ່ ແຕ່ວ່າມັນຫ່າງ. ເລື່ອນມາບໍ່ໄດ້ດອກ ຖອດອອກ ຖອດອອກມາຫ້ອຍໃໝ່. ຖອດຕົວນີ້ເນາະ. ແນວແຕ່ກີ້ບໍ່ເອົາຕົວນີ້ຂຶ້ນກ່ອນເວີຍ ເຮັດເສົານີ້. ນັ້ນ ຖອດດຶງໄປໂລດນ້ອງ ຕົວນັ້ນ. ຕົວນີ້ຈຶ່ງຍັບມາ. ຖອດຢູ່ບໍ່? ຖອດນະ. ຖອດໄປມາຫ້ອຍນຳລຸງພີ້ ມັນບໍ່ພໍ. ມັນຍັງຂາດຢູ່ນີ້ຄູ່ໜຶ່ງ. ຂາດເສັ້ນໜຶ່ງບໍ່? ຂາດຊຸດໜຶ່ງບໍ່? ຂາດຄູ່ໜຶ່ງພຸ້ນແຫຼະ. ເອົາຕິລະ ເອົາມາສອດໃສ່. ມັນດີມັນຫຼາຍ ມັນຫ່າງຫຼາຍ ມັນກໍ ມັນກໍຖືກຕົວ. ຍັງອີກຄູ່ໜຶ່ງຍັງວະ. ຢ່າຫຼົງຫາໄມ້ໄປໃສ່ໃຫ້ນຳນີ້ເດີລະ ຕົ້ນທຽນນີ້. ເອົາໄມ້ ຫາເອົາທຽນຢູ່ໃສວະ? ທີແລກຈັ່ງໃດລະ ມັນສອງໜ້າ ສອງໜ້າ. ມັນອັນນີ້ກໍພໍ ເຮົາກໍແກ້ເຮົາ ບໍ່ທັນໄດ້ກິນເຂົ້າ ກິນກຳລັງກິນເຂົ້າກໍໄປເອີ້ນມາມັດບາດນີ້ ແລ້ວບໍ່ທັນໄດ້ກິນເຂົ້າ ເອົາມາຕອນນີ້ ບາງເມກເພິ່ນເອົານ້ຳຕົ້ມ ລະ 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 ນ້ຳແຂງນ້ຳເກິງກໍມາໃສ່ ໄປຢູ່ນັ້ນແຫຼະ ທີ່ເຂົາ ກ່ຽວຫາງມາ ກ່ຽວແລ້ວ ຕົວນີ້ເຫັນຫາງເດີ ມັນຍາວເດີ ເດີ ຕົວນັ້ນ ຕົວນີ້ສອດມັນ ເອົາລົງໃຕ້ ເອົາລົງໃຕ້ ໄປໂຄ້ຂຶ້ນທາງນັ້ນ ໂອ້ ກໍສອດຍັງຫົງ ເອົາບາດນີ້ມັດ ເອົາມືເຂົ້າເລີຍບາດ ນີ້ໃຊ້ບໍ່ ຕົວໜຶ່ງ ນີ້ບໍ່ ນັ້ນລະ ກ່ຽວຄືກ່ຽວ ມັດກ່ຽວ ກ່ຽວຕົວນີ້ກໍຈັບ ມັນເປັນຫົວເປັນຫຍັງກໍໄດ້ ມັນກ່ຽວ ມັນຍັງກ່ຽວຢູ່ ມັນຫົວບໍ່ໄດ້ ມັນມີ ແຕ່ມັນຍັງເຊືອກຮັດຕົວນີ້ ໂອ້ຍ ມັນກໍນີ້ຮັດໃຫ້ມັນແໜ້ນ ແລ້ວກໍເຮັດຫານີ້ຫົວໄດ້ບາດ ມັດດາກໃຫ້ ມັດຕີນ ມັນເວີກ ມັດຕີນໃຫ້ມັນເວີກ ມາມັດໃຫ້ມັນແໜ້ນ ມັນຫຍັງເຂົ້າໄປນີ້ ກໍໄປທາງນີ້ພັບຫົວ ທາງນີ້ພັບຫາງ ມັດຈັກ ແມ່ ຕອນແຫ່ນາກບໍ່ໄດ້ຖືບາດບໍ່? ຖືແນ່ລູກ ແຫ່ແລ້ວໄປບວດເລີຍ ແຫ່ກໍພາຍຄືກັນ ພາຍມັນຊິໄດ້ຖືໂອບາດ ມື້ນີ້ ມື້ນີ້ເຮົາເຮັດຕົ້ນບາດ ມື້ແລງກໍສວດມົນ ມື້ອື່ນພຸ້ນ ມື້ອື່ນມື້ແລງສວດບາດກ່ອນ ມື້ແລງສວດບາດສວດຜ້າກ່ອນ ມື້ແລງ ມື້ຮອດບາດ ມື້ແລງມັນໝໍລຳເດີ ແຕ່ຄືນນີ້ ໂອ້ ໝໍລຳ ໝໍລຳໄດ້ຍິນຂ່າວມາເລີຍ ໝໍລຳລ້ຽງຢູ່ຮ້ານ ໝໍລຳຄຳປັນນ້ອຍ ອັນນີ້ຍົກເຂົາຂັນ ເພິ່ນຫາກັນ ເພິ່ນມາ ເພິ່ນມາຊ່ອຍ ເພິ່ນຫາກັນ ເພິ່ນຫາກັນ ເພິ່ນມາຊ່ອຍ ປາດອອກ ໃຫ້ມັນມັດແລ້ວປາດອອກ ຢ່າມັນຈະລຸຍຈະລອຍ ໜວດນາກມັນຢູ່ທາງຫົວພຸ້ນ ບໍ່ແມ່ນຢູ່ທາງຫາງ ໜວດນາກຢູ່ໃຕ້ຄາງລະ ຢູ່ນີ້ລະນີ້ ຢູ່ໃຕ້ຄາງລະ ແຕ່ວ່າພາທາງຫາງນີ້ເຮັດງ່າຍປານຫຍັງ ຫາງມັນ ຫາງຍາວເຮັດຫາງ ຫາງໃຫ້ມັນໂກ່ງເລີຍ ໃຫ້ມັນຊີ້ແຕ່ມັນງົວຫ້າວເດ້ ຄັນຊີ້ກໍແນວມັນຫ້າວ ໃຫ້ມັນຫ້າວແດ່ ເຮັດໃຫ້ມັນຫ້າວ ເຮັດໃຫ້ມັນລອຍໆລົງ ບໍ່ທັນໄປເນາະ ເອົາວ່າມັນງົວລ້ວນໆ ຮູ້ແລ້ວ ອ້າວ ນີ້ແຫຼະ ກຳລັງຊິເຮັດຢູ່ດຽວນີ້ ບາດນີ້ມັນງ່າຍຢູ່ດອກ ມັນ ອັນໂຕສານນັ້ນ ສານໄວ້ນຳໂຕຍັງເລີຍ ດຽວ ບາດນີ້ ບາດນີ້ ກ່ຽວ ຢ່າສານໄປທາງດຽວ ແລ້ວແຕ່ແລ້ວ ດຶງໄປທາງນັ້ນມັນຈັ່ງບໍ່ ເອົາ ມາເຈົ້າຊິລໍ້ມາ ເຈົ້າຊິມາດຶງຄືເອົາຕົວະ ເຈົ້າຊິກ່ຽວຊ້າຍກ່ຽວຂວາກໍແລ້ວແຕ່ເຈົ້າຕິ ເຈົ້າຖະໜັດ ວ່າມັນເກັ່ງ ເກັ່ງຄົນ ເອົາເບິ່ງ ເບິ່ງ ທົດສອບ ໝູນມານຳເຕ້ເນາະ ໝູນບາດ ໂອ້ ໝູນບໍ່ທັນໄດ້ ພວກນີ້ຍັງເຮັດຢູ່ ເອົາ ກ່ຽວໄປຕາມນັ້ນລະຊັ້ນ ຕາມພາສາກໍຍັງ ເອົາຕໍ່ໃຫ້ວ່າພໍ່ແຕ້ມໄປທາງພຸ້ນຕິລະ ຄັນມາຮອດຂ້ອຍ ກ່ຽວໄປ ເຈົ້າກໍເຮັດໃໝ່. ດຶງລົງໃຕ້ມັນຈັ່ງແໜ້ນ ດຶງຂຶ້ນມາເລື້ອຍໆ ລົງໃຫ້ມັນລັດລົງ ເລີ່ມຈາກສູງມາ ດຶງມາທາງນີ້. ໄປຮອດລາວ ໃຫ້ລາວຕໍ່ໄປ ມັນເຖິງກັນຢູ່ແມ່ນບໍ່? ເຊືອກນັ້ນ ຄັນເຖິງນີ້ກໍຖ້າບັດເທື່ອດຶງກັບມັນຈັ່ງ ເອົາ ຄັນນ້ອງຊິໄປທາງພີ້ກໍເອົາໃສ່ນຳທາງພີ້ໄປຕິ. ຕັ້ງຕົ້ນໝ່ອງເກົ່າມາ. ຕັ້ງນັ້ນລະ. ເອົາຕໍ່ກັນເລີຍບໍ່? ບໍ່ ບໍ່ ຢ່າຕໍ່ ຕົວພຸ້ນມັນຊິມາຕໍ່ກັນຢູ່ ມັນຊິມາຈົບຢູ່ຫັ້ນຢູ່ຫັ້ນ. ຕົວເທິງພີ່ນ້ອງ. ເພາະວ່າເຈົ້າເຮັດມາສົ່ງຂ້ອຍ ຂ້ອຍກໍສົ່ງໄປຫາເຈົ້ານະ ຕົວລຸ່ມ. ຕົວເສັ້ນລຸ່ມຂ້ອຍສົ່ງໄປຫາເຈົ້າ. ເສັ້ນທີສອງເຈົ້າກໍສົ່ງມາຫາຂ້ອຍ. ສັ້ນເວີຍ. ມັນສັ້ນບໍ່? ເອົາມາ ຍາວໆ ໃຫ້ເພິ່ນແດ່. ຂຽນບໍ່ໄດ້ ຂຽນ. ມ້ວນນີ້ມັນຕັດອອກບໍ່ນີ້? ຕັດອອກ. ເອົາໄວ້ກໍເຮັດແນວອື່ນ. ຂຽນບໍ່ໄດ້ຍາກ. ບໍ່ໄດ້ດອກ. ເຫັນມັນຍາວໆ ເນາະ. ເຫັນມັນຍາວແນ່ພໍດີ. ນັ້ນ ນັ້ນ ຍາວໆ ນີ້ ຕົວນັ້ນ ຈັດ. ເປີດເພງໃຫ້ແດ່ງານບວດ. ໂອ້ຍ ຂ້ອຍຄືຊິເປີດເປັນບາດນີ້. ເປັນບວດຢ່າງດຽວ. ເອົາກັນນະແລ້ວ. ແມ່ນໆໆ ເບົາໆ ພໍ່ດາດຫຍັງໆ ເບົາໆ ໄປແລ້ວນະ. ເປີດເພງນາກ. ມາເດີພໍ່ນາກເອີຍ. ໂອ້ ແມ່ນວນນ້ອງ ແມ່ທອງບັນຈັງ ພໍ່ນາກກໍສັ່ງ ອາວະລະກັກວະລະກົມ. ແມ່ນແຖວພາກກາງບໍ່ມີເພງອື່ນດອກ ມີແຕ່ເພງນາກ. ຕົວນີ້ມັນຢູ່ເດ້. FM tuner. ມັນໝູນບໍ່ໄດ້ ມັນເຮັດບໍ່ໄດ້. ເອົາ ຈະຢືດເຖິງບໍ່ທັນນີ້? ເຖິງ. ຈັບໄວ້ກ່ອນ ມັນຕີ ເອົາມາຈອດໝ່ອງເກົ່ານີ້ ບາດເອົາສົ່ງຕົວນີ້ອອກມາ. ເຂົາລວຍ ເຂົາບໍ່ຢາກເວົ້ານຳ. ເຂົາລວຍ ເຂົາບໍ່ຢາກເວົ້າ. ເວົ້າ ເຂົາລວຍນະ. ໂອ້ຍ ພວກມຶງລວຍ ພວກນີ້ວ່ານຳພີ່ນ້ອງຢູ່. ຄັນຂ້ອຍໄປຖາມ ຄັນມັນເວົ້າ ເນາະ ປາເນາະ. ຍິນບໍ່? ພວກມັນລວຍ ພວກຍັງເວົ້ານຳພີ່ນຳນ້ອງ. ແມ່ນ ໂອ້ ນີ້ຕົ້ນນົກເຜິ້ງໂບລານ. ເປັນຕົ້ນນົກເຜິ້ງກໍຍັງວ່ານຳພີ່ນຳນ້ອງ. ຜົມບໍ່ແມ່ນຄົນທຸກເດ້ ຜົມນີ້ຄົນລວຍເດ້. ເອົາສ່ຳນັ້ນບໍ່ ຊານເພິ່ນນັ້ນ. ໂອ້ຍ ມາກິນເຫຼົ້າຢູ່ນີ້ ໂອ້ຍ ເງິນເຂົາ 2-3,000 ບໍ່ໄດ້. ເຂົາໄປຖາມຫຼານ ເຂົາວ່າຫຼິ້ນມວຍ ເຂົາຊິໂອນມາໃຫ້ນະ. ສະໄໝໂບລານເຮັດຈັ່ງຊີ້ລະ ບໍ່ໄດ້ຊື້ ສະໄໝດຽວນີ້ຊື້ເອົາ. ເຫັນບໍ່? ແນມຄືມີແຕ່ຜູ້ດຽວແທ້ ມັດຊ່ອຍກັນເດ້ນີ້. ບໍ່ຕ້ອງ ບໍ່ຕ້ອງຊື້. ທຽບໄປກະດູກຂໍທານ ມັນກໍຢູ່ພຸ້ນເລີຍ. ເກັບງານຄັບ ເກັບງານ. ຮຽນເພິ່ນຍັງວ່າເນາະ ຮຽນນ້ອຍເນາະ. ບໍ່ ເກັບງານ ຜົມ ເຮັດຍາກເດ້. ຜົມເປັນຄົນສ້າງ ລາວເປັນຄົນເກັບ. ເບົາ ເຮັດຍາກເດ້ ພໍ່ລຸງວ່າ ຍາກເດ້. ໂອ້ຍ ກໍຍາກແນ່ເນາະຄັບ ຜົມກໍ ໂອ້ຍ ໃຜຊິຢາກເຮັດເນາະ. ເພາະວ່າພໍ່ລຸງຍັງເຮັດບໍ່ເປັນ ເນາະ ເນາະ. ເອົາໄປກິນເລີຍ. ເອົານຳແມ່. ມັນບໍ່ມີຜູ້ໃດຢາກເຮັດດອກ. ບອກເຈົ້າພາບເອົາ ເອົາຫຍັງ ເອົາຫຍັງຫຼັງຄາມັນ. ຄັບ ໂອ້ໂຫ. ໂອ້ຍ ແຕ່ວ່າວີຊາພໍ່ໃຫ້ມາຫານະຄັບ ເຫັນບໍ່? ວີຊາເຈົ້າໃຫ້ຂ້ອຍເດ້ ຂ້ອຍເຮັດ ເຮັດສີ່ອັນ ຍິນບໍ່? ສີ່ຄັນ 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 ສີ່ຄັນ. ຍິນບໍ່? ວີຊາເຈົ້າໃຫ້ຂ້ອຍເບິດເດ້. ເຫັນບໍ່? ຂ້ອຍຢູ່ກັບປູກັບປັບຢູ່ນີ້. ກໍເປັນທີ່ຊົມ. ຕະປູຢູ່ໃສອ້າຍ? ຕະປູບໍ່ໄດ້ຢູ່ນີ້. ມາ ມາ. ເປັນຫຍັງ? ຊື້ຂອງ ບໍ່ແມ່ນເຈົ້າພາບເພິ່ນບໍ່? ແມ່ນ. ບໍ່ ມັນອັນໃຈຜິດປະເພດ. ຜິດ ມັນຜິດທີ່ ຜິດ. ໂອ້ຍ ລາງເທື່ອກໍຫັນໃຈເອງ. ອ້າວ ເອົາ ໃຫ້ເບິ່ງເທົ່ານີ້ລະຄັບ ປິດຄລິບເດີບັດເດີ ຄັບ.